ໃສ ເຈົ້າເຮັດວຽກຕົວໃດເດນິວ? ໃສພະແນກ? ໂອ້ ສາວນານາເຮັດວຽກ ຂຸດຕິ? ຂຸດກ່ອນ ເອົາຂີ້ດິນອອກຕິ? ສະຫຼະອອ ສະຫຼະແອຢູ່ນີ້ ເອົາຂີ້ດິນອອກກ່ອນ. ພໍແລ້ວ ພໍແລ້ວ ຂຸດ ຂຸດ. ໂອເຄພີ່ນ້ອງ ເປີດພາບມາທີ່ບ່າວຝົນອີກມື້ໜຶ່ງເນາະ. ປາດໂທ້ ຝົນຕົກໜັກອີ່ຫຼີ ຕົກແຮງ. ບ່າວຝົນມາຢູ່ໃນລົດນີ້ ຢູ່ສວນເນາະພີ່ນ້ອງເນາະ. ເອົ້າ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າພີ່ນ້ອງ. ມື້ນີ້ບ່າວຝົນກະໄດ້ມາສວນເນາະ. ຝົນຕົກ ປູກກາເຟພີ່ນ້ອງ ມາປູກກາເຟ ປູກກາເຟແລ້ວ ປູກກາເຟບໍ່ທັນແລ້ວເນາະ ຫາກະເລີ່ມປູກມື້ທີສອງ ມື້ວານນີ້ ແລ້ວກະມື້ນີ້ເນາະພີ່ນ້ອງເນາະ. ແຕ່ວ່າຕອນນີ້ພັກກິນເຂົ້າຢູ່ ທາງອ້າຍນ້ອງກະກິນເຂົ້າຢູ່ເທິງ ຢູ່ຖຽງນາພຸ້ນແຫຼະ ຢູ່ຖຽງຢູ່ຕູບເນາະພີ່ນ້ອງເນາະ. ແຕ່ບ່າວຝົນມາຢູ່ໃນລົດ ມາຢູ່ແບບງຽບໆເນາະພີ່ນ້ອງເນາະ. ດຽວບ່າວຝົນກະຊິອອກໄປພຸ້ນແຫຼະ ດຽວບ່າວຝົນກະຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ຊິຖ່າຍໃຫ້ເບິ່ງເນາະ ວິທີການປູກກາເຟ. ຝົນຕົກເນາະ ຮອດລະດູແລ້ວພີ່ນ້ອງເອີຍ ລະດູຫຍັງ ຄືລະດູປູກຝັງເນາະພີ່ນ້ອງເນາະ. ເພາະວ່າມີນ້ຳຢູ່ເດ້ ນ້ຳຝົນ ຝົນຕົກ ເຮົາກະສາມາດປູກຝັງໄດ້. ກາເຟກະຈະງາມ ບໍ່ຕາຍ ບໍ່ແຕ່ກາເຟງາມ ຫຍ້າກະງາມຕາມເນາະພີ່ນ້ອງເນາະ. ດຽວບ່າວຝົນຊິຖ່າຍໃຫ້ເບິ່ງ. ໂອ້ ຝົນຕົກພີ່ນ້ອງ ອຸດົມສົມບູນ ສວນບ່າວຝົນພຸ້ນແຫຼະ. ຫາກະກິນເຂົ້າແລ້ວເນາະພີ່ນ້ອງເນາະ. ມາຫຼາຍຄົນຢູ່ມື້ນີ້ ເດັກນ້ອຍປະມານ 10 ຄົນນີ້ແຫຼະ ມາຍ້າຍເບ້ຍກາເຟ ຫຼືມາຂົນເບ້ຍກາເຟ ຍ້າຍໄປວາງ ຫຼືວ່າໄປປະໄວ້ແຖວຄຸ້ມເນາະພີ່ນ້ອງເນາະ. ຝົນຕົກແລ້ວ ດຽວບ່າວຝົນກະຊິຖ່າຍພາບບັນຍາກາດພຸ້ນແຫຼະ ພຸ້ນໄປ. ໃສ ເຈົ້າເຮັດວຽກຕົວໃດເດນິວ? ໃສພະແນກເຈົ້າ? ບໍ່ແມ່ນຫາເລາະກວນເຂົາບໍ່? ຍົກເດ້ ຜູ້ໃດຊິຍົກ? ຫາຢາຍຕາມຄຸ້ມເນາະພີ່ນ້ອງ. ນີ້ມານີ້ ເຈົ້າຍົກຕິ ໄປ. ໃຊ້ແຮງງານເດັກມື້ນີ້. ໂອ້ ຍົກ ແລ້ວກະໄປຍ້າຍຕາມຄຸ້ມ ຄຸ້ມທີ່ຂຸດໄວ້ເນາະພີ່ນ້ອງເນາະ. ໃນຄຸ້ມຈະມີປຸຍແລ້ວ ປຸຍຮອງພື້ນທີ່ວ່າໝັກໄວ້ ແລ້ວກະຂີ້ງົວ. ເດັກນ້ອຍກະຈະຫາເອົາອັນນີ້ແຫຼະ ເບ້ຍກາເຟ ໄປຍ້າຍຕາມຄຸ້ມເນາະພີ່ນ້ອງເນາະ ຄຸ້ມທີ່ວ່າໄດ້ຂຸດໄວ້ ແລ້ວກະທາງຜູ້ໃຫຍ່ກະຈະປູກ ອີກຄົນກຸ່ມໜຶ່ງກະຈະປູກ ຄົນເດັກນ້ອຍກະຈະ ນີ້ແຫຼະ ຫາປະຕາມຄຸ້ມນີ້ແຫຼະ. ດຽວບ່າວຝົນຊິຖ່າຍ ຖ້າບໍ່ມີເດັກນ້ອຍ ມັນຈະ ຄັນວ່າບ່າວຝົນກະບໍ່ໄດ້ປະໝາດເນາະ ມັນຈະຫຼ້າຊ້າເນາະພີ່ນ້ອງເນາະ. ພຸ້ນ ທະຍອຍມາ. ຮອດໃສແລ້ວ? ຍັງຫຼາຍບໍ່? ນີ້ບ່ອນໃໝ່ເນາະ ບ່ອນທີ່ຈະປູກ. ເມື່ອຍອີ່ຕົນເດັກນ້ອຍ ສູ້ໆເດີ ຍິນບໍ່ ຄຳສາຍ? ຈະໄດ້ໄປເບິ່ງໃນຄລິບເດີ. ນີ້ເນາະ ໄປຫາປ້າ ຫຼືວ່າຫາຍາຍຕາມຄຸ້ມ ສະບາຍ ເວລາຄົນປູກກໍຈະບໍ່ເມື່ອຍ ແລ້ວກໍປະຢັດເວລາ ກໍມີແຕ່ປູກ ນີ້ ຍາຍພຸ້ນແຫຼະ ຈົນແລ້ວພຸ້ນນະ. ຂີ້ຄ້ານບໍ່ເຈົ້າ ຄືໜ້າບູດແທ້? ນີ້ ອັນນີ້ກໍຊ່ອຍກັນ ຫ້າມຊ່ອຍກັນ. ໂອ້ຍ ເດັກນ້ອຍດຸໝັ່ນເນາະ ດຸແຕ່ຍັງນ້ອຍພຸ້ນແຫຼະ. ລວຍລາຍ ລວຍລາຍເນາະ ຍ່າງກັນໄປ ນີ້. ຝົນຕົກເນາະພີ່ນ້ອງເນາະ. ຈຸດທີ່ບໍ່ຝົນນັ່ງນີ້ກໍຈະເປັນຖຽງເກົ່າ ຖຽງນາເກົ່າເນາະ ເພາະວ່າຕອນນັ້ນບໍ່ຝົນກໍເຮັດນາ ບໍ່ທັນໄດ້ເຮັດສວນເນາະ ເຮັດນາຕາມນີ້ແມ່ນເບິດ. ເຮັດສວນປຶບແລ້ວ ໂອ້ ກໍເຮັດຖຽງໃໝ່ບັດນີ້ ພໍດີເປັນສອງຫຼັງ. ເດັກນ້ອຍບອກບໍ່ຟ້າວເຮັດກໍເຮັດ ເພິ່ນວ່າມັກຫຼິ້ນນ້ຳຝົນແດ່ ຄວາມສຸກແດ່ໃນການເຮັດວຽກເນາະພີ່ນ້ອງເນາະ. ຕອນເດັກນ້ອຍດຸ ໃຫຍ່ໄປນີ້ບໍ່ຮູ້ວ່າຈະດຸຫຼືບໍ່ເນາະ. ບາງຄົນກໍດຸ ບາງຄົນກໍປ່ຽນກໍມີເນາະ. ບ່າວຝົນບໍ່ທັນໄດ້ລົງ ລືມເອົາໝວກມາອີກ ວ່າປຽກເປັນໄຂ້ນີ້ ຍຸງອີກ. ນີ້ເນາະ ບ່ອນທີ່ປູກແລ້ວ ດຽວບ່າວຝົນຊິເລີ່ມປູກແຕ່ນີ້ແຫຼະ ດຽວຊິຖ່າຍໃຫ້ເບິ່ງ. ມື້ອື່ນໜ້າຈະໄປສົ່ງເບຍກາເຟໜອງເດີມນະພີ່ນ້ອງ ມີແຕ່ຖ້າຕິດຕາມບ່າວຝົນເນາະ ມື້ອື່ນ. ຖ້າບໍ່ມີຫຍັງປ່ຽນແປງ ແລ້ວ ຫຼືວ່າບໍ່ມີຫຍັງທີ່ວ່າເຫດຜົນທີ່ວ່າບໍ່ໄປເນາະ ບໍ່ໄປໜອງເດີມ ບໍ່ໄປສົ່ງເບຍໜອງເດີມ ຖ້າບໍ່ມີວຽກແບບຈຳເປັນອີ່ຫຼີຫຼໍ ບ່າວຝົນກະຊິໂຈະ ຖ້າມັນບໍ່ຈຳເປັນ ບ່າວຝົນກະຈະໄປເນາະ. ອີ່ຕົນທາງໜອງເດີມເພິ່ນກະຈະປູກກາເຟ ມີແຕ່ວ່າມື້ອື່ນ ຝາກ FC ຕິດຕາມເນາະ ບ່າວຝົນຊິເອົາເບຍໄປຈັກພັນຈັກກົກ ແລ້ວກະເພາະວ່າບ່າວຝົນກະຊິໄປທາງລັດເນາະ ທາງບ້ານອາລີງ ທາງກະຈະຊັນແດ່ ເພາະວ່າຂຶ້ນຂ້ອຍເນາະ ຖ້າວ່າເຮົາເອົາໄປຫຼາຍມັນກະລົດຈະບໍ່ຂຶ້ນພີ່ນ້ອງ ເພາະມັນອາໄສນ້ຳໜັກ. ຖ້າວ່າ 2000 ມັນກະຖືກຢູ່ 2 ໂຕນເນາະພີ່ນ້ອງ ຫຼືວ່າ 2 ຕັນ ຫຼືວ່າ 2000 ກິໂລກຣາມເນາະ 2000 ກິໂລກຣາມ ແມ່ນບໍ່? ຖ້າຜິດພາດປະການໃດກໍຂໍໂທດເນາະ 2000 ກິໂລກຣາມຫັ້ນນະ ນ້ຳໜັກຂອງເບຍກາເຟ ກະລົດຈະບໍ່ຂຶ້ນເນາະ. ບ່າວຝົນກໍຊິເອົາໄປ 1000 ເບຍກ່ອນ ຫຼືວ່າ 1000 ກິໂລ ເພາະວ່າຖົງໜຶ່ງມັນຕົກຢູ່ກິໂລໜຶ່ງ ຫຼືວ່າກິໂລກຣາມເນາະ ໃນຖົງໜຶ່ງ ຫຼືວ່າໃນເບຍໜຶ່ງ. ເອົາໄປຕາມທີ່ວ່າລົດເຮົາສາມາດໄປໄດ້ເນາະພີ່ນ້ອງເນາະ. ບາງເທື່ອທາງກາເຟທາງໜອງເດີມກະບໍ່ຮອດປານນັ້ນກະມີເນາະ. ດຽວບ່າວຝົນກະຊິປະສານຫາທາງນ້ອງເພິ່ນ. ດຽວຖ້າຕິດຕາມເນາະ. ປາໂທ້ ບັນຍາກາດພີ່ນ້ອງ. ທະຍອຍກັນຕື່ນແລ້ວເນາະພີ່ນ້ອງເນາະ. ລົງມາປູກບາດນີ້ ພັກ 2 ຊົ່ວໂມງ. ບ່າວຝຣັ່ງເນາະນີ້ເນາະ. ອັນນີ້ເປັນບ່າວຝຣັ່ງແທ້ໆເນາະພີ່ນ້ອງເນາະ ເພິ່ນມາຊ່ອຍ. ບ່າວຝຣັ່ງ ຫຼືວ່າໜຸ່ມຝຣັ່ງ. ພຸ້ນມາແລ້ວ ນ້ອງສາລະເພັດ ແມ່ ຊ່ວງນີ້ບຸກໜັກ ບໍ່ບຸກກໍບໍ່ມີໃຜເຮັດບາດນີ້ ຈຳເປັນ. ເທີ ພີ່ນ້ອງ ເປັນຕາມ່ວນເນາະ ຝົນຕົກນຳ ເຮັດວຽກໄປນຳບາດນີ້ ປຽກໄປນຳ ຫຼັງສົງການປະມານນີ້ແຫຼະ ໜ້າຕາກໍຢາກຈືດໆແດ່ ຂີ້ຄ້ານແດ່. ສະບາຍດີເດີ. ສະບາຍດີ. ມາຈັກມື້ແລ້ວມານີ້? ສອງມື້ ແລ້ວ ສອງມື້ແລ້ວ. ທາງນີ້ສອງມື້ ທາງບໍ່ຝົນມື້ນີ້ ມື້ທຳອິດ. ມາສົບມືດຽວ ເດ້ ຖົງມື ນີ້ທາງຫົວໜ້າມາ ຫົວໜ້າຍິງ ບຸກໜັກຊ່ວງນີ້ ບໍ່ໄດ້ຢູ່ເຮືອນ ປູກກາເຟ. ໂອ້ ຝົນຕົກໄປນຳ ປູກໄປນຳ ກາເຟຈັ່ງງາມ. ດຽວຊິພາໄປຖ່າຍ ໄປເບິ່ງນັກວິຊາການເພິ່ນປູກ ນັກວິຊາການໃຫຍ່ ວິທີປູກເນາະ. ນີ້ຂຸດ ຂຸດ ຂຸດ ມັນມີປຸຍແລະ ປຸຍທີ່ໃສ່ໄວ້ ໝັກໄວ້. ບໍ່ຝົນກໍໄດ້ຖ່າຍໃຫ້ເບິ່ງຊຸດກ່ອນເນາະ ທີ່ວ່ານ້ອງໆເພິ່ນມາໃສ່ປຸຍ ປຸຍຮອງພື້ນ ປູກໜ້າໃຜໜ້າມັນບາດນີ້. ອັນນີ້ປູກແລ້ວລະ ພໍດີຝົນຕົກ. ດຽວບໍ່ຝົນຊິປູກກ່ອນເນາະ ແລ້ວຕອນເມືອຊິຖ່າຍອີກບາດໜຶ່ງ. ໂອ້ ສາວນານາເຮັດວຽກ ຂຸດຕິ ຂຸດກ່ອນ ເອົາຂີ້ດິນອອກຕິ ສະລະອອ ສະລະແອຢູ່ນີ້ ເອົາຂີ້ດິນອອກກ່ອນ. ພໍແລ້ວ ພໍແລ້ວ ຂຸດ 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 ເຂົາຫຼົ່ນ ເຂົາຫຼົ່ນໄວ້. ປູກ ບາດນີ້ປູກ ປູກ ເຮັດແນວໃດປູກ ປູກກາເຟ. ຕັດ ຕັດເດ້ ຕັດແຮງໆ. ປູກເລີຍ ໃສ່ຄຸ້ມບັດນີ້. ພໍແລ້ວ ພໍແລ້ວ. ຮອດໂມງຮອດຍາມແລ້ວພີ່ນ້ອງ ບັດນີ້ກໍຊິໄດ້ເດີນທາງກັບພຸ້ນລະ. ໂອ້ ມື້ນີ້ຟັງບໍ່? ໂອ້ ເດັກນ້ອຍນີ້ໄປນັ່ງຖ້າຢູ່ລົດລະ. ໄປ ເດີນທາງກັບບ້ານບັດນີ້. ທົ່ວດິນ ຢາກຄ່ຳຢາກມືດແລ້ວພີ່ນ້ອງ. ຜູ້ໃດໄຫ້ຮະ? ປາດໂທ້ ມອມແມມເບິດ ເມື່ອຍບໍ່? ໄປ ເມືອ ຂຶ້ນລົດ. ດີໃຈເນາະ ໄດ້ເມືອບາດນີ້. ຂຶ້ນ ມາຫາເລັກ. ຢ່າແທກອະ. ຖ່າຍຮູບບໍ່? ບໍ່ ຖ່າຍວິດີໂອ. ໂອເຄພີ່ນ້ອງ ຕອນນີ້ກໍກຳລັງເດີນທາງກັບບ້ານເນາະ. ທາງນ້ອງໆເພິ່ນກໍເມື່ອຍລະ ເພຍເບິດລະ ກໍຢາກເມືອບ້ານແຮງ. ໂອເຄ ກ່ອນອື່ນໝົດ ບໍ່ຝົນຂໍຂອບໃຈຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບໍ່ຝົນແຕ່ຕົ້ນຈົນຈົບ. ບໍ່ຝົນ ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ຄວາມເຈັບບໍ່ມີ ຄວາມໄຂ້ບໍ່ມີ ບໍ່ໄປກັບຜີ ບໍ່ໜີກັບໄຜ ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ມີແຕ່ວ່າບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ ບາຍບາຍຕິ ບາຍ. ເຈົ້າກໍມຶງໃສ່ໃໝ່ວ່າກັນ.